ະບາຍດີ ສະບາຍດີທ່ານຜູ້ຊົມທີ່ເຄົາລົບທຸກໆທ່ານ, ຂໍຕ້ອນຮັບທ່ານເຂົ້າສູ່ລາຍການໂອ້ເມືອງລາວ. ພົບກັບຈັນສຸດາ ຮັບໜ້າທີ່ດຳເນີນລາຍການ ພາທ່ານຜູ້ຊົມມາທ່ຽວຊົມງານວາງສະແດງຜະລິດຕະພັນໄມ້ລາວ ຄັ້ງທີ 4 ປະຈຳປີ 2018 ເຊິ່ງຈັດຂຶ້ນຢູ່ທີ່ທາງສູນການຄ້າລາວເອເຕັກ ກໍຈະເປັນງານເຟີນີເຈີໄມ້ບໍເນາະ ຈາກຫຼາຍພາກສ່ວນໃນທົ່ວປະເທດລາວເລີຍເນາະ. ເພິ່ນກໍຈະມາວາງສະແດງໃຫ້ເຫັນເຖິງເອກະລັກລວດລາຍບໍ ໃນການປະດິດຄິດແຕ່ງຂອງພໍ່ແມ່ພີ່ນ້ອງຊາວລາວເຮົາ. ແຕ່ວ່າພາຍໃນງານຈະມີຫຍັງແດ່ທີ່ງົດງາມ ແລະ ໜ້າສົນໃຈສ່ຳໃດນັ້ນ ເຮົາໄປຕິດຕາມຮັບຊົມພ້ອມໆກັນເລີຍ. ງານວາງສະແດງສິນຄ້າເຄື່ອງເຟີນີເຈີໄມ້ ແມ່ນໄດ້ຈັດຂຶ້ນຢ່າງຍິ່ງໃຫຍ່ທີ່ສູນການຄ້າລາວເອເຕັກ ເປັນການເຊີນຊວນບັນດານັກທຸລະກິດໄມ້ແປຮູບຈາກຫຼາຍພາກສ່ວນໃນທົ່ວປະເທດລາວ ມາຮ່ວມງານວາງສະແດງສິນຄ້າເຟີນີເຈີໄມ້ ເພື່ອໃຫ້ພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າ ໄດ້ເຂົ້າມາເລາະເບິ່ງເລາະຊົມ ເລືອກຊື້ສິນຄ້າໄມ້ແປຮູບ ທີ່ມີຫຼາກຫຼາຍຮູບແບບທີ່ສວຍສົດງົດງາມ ເໝາະແກ່ການປະດັບປະດາຕົບແຕ່ງເອ້ຍ້ອງ ທີ່ເປັນເຄື່ອງເຟີນີເຈີໄມ້ພາຍໃນເຮືອນຊານຂອງທຸກໆທ່ານ ທີ່ເຫັນໄດ້ເຖິງຄຸນຄ່າຄວາມສຳຄັນ ອັນເປັນສີໄມ້ລາຍມືຂອງພໍ່ແມ່ພີ່ນ້ອງລາວ ໃນການອອກຫົວຄິດປະດິດແຕ່ງ ໃນການອອກແບບເຟີນີເຈີໄມ້ຕ່າງໆ ໄດ້ຢ່າງງົດງາມ ແລະ ລົງໂຕ, ເຊິ່ງເໝາະແກ່ການຊົມໃຊ້ໃນຊີວິດປະຈຳວັນ ຕາມຄວາມມັກຮັກຕ້ອງການຂອງແຕ່ລະທ່ານກໍສາມາດສັ່ງໄດ້. ເພິ່ນກໍຈັດ ແລະ ອອກແບບໃຫ້ ພ້ອມທັງການບໍລິການສົ່ງເຖິງທີ່. ແລະ ພາຍໃນງານວາງສະແດງຜະລິດຕະພັນໄມ້ ຮູ້ສຶກວ່າງົດງາມເຫຼືອເກີນເນາະ ເພາະວ່າເພິ່ນກໍມາຈາກຫຼາຍພາກສ່ວນ ດັ່ງທີ່ທ່ານເຫັນໄດ້ນີ້ເລີຍເນາະ. ບໍ່ວ່າຈະເປັນຮູບໂງ່ນໄມ້ ເພິ່ນກໍຈະແກະເປັນລວດລາຍປາບໍເນາະ ແກະສະຫຼັກຢ່າງງົດງາມ. ພ້ອມທັງນີ້ເລີຍ ດ້ານຂ້າງນີ້ກໍຈະເປັນຮູບ ດັ່ງທີ່ທ່ານເຫັນເນາະ ໃນຄວາມເຊື່ອຖືບໍ ເພາະວ່າບາງທ່ານອາດຈະໄວ້ປະດັບໂຊໃນເຮືອນບໍ ບາງທ່ານອາດຈະເສີມບາລະມີໃນຄວາມມັ່ງຄັ່ງອຸດົມສົມບູນ ກໍແລ້ວແຕ່ຄວາມເຊື່ອຖືຂອງໃຜລາວເນາະ. ສຳລັບຈັນສຸດານີ້ຢາກໄດ້ແນວນີ້ເນາະ ອາດຈະໄວ້ເວລາໄປນັ່ງສະມາທິບໍ ພຸດໂທ ພຸດໂທ ທຳໂມ ສັງໂຄ ປະມານນັ້ນເນາະ. ກໍຖືວ່າງົດງາມເຫຼືອເກີນ ພາຍໃນງານເປັນຕາສະອອນເຖິງຝີມືເອກະລັກຂອງພໍ່ແມ່ພີ່ນ້ອງຊາວລາວ. ດັ່ງທີ່ຮ້ານທີ່ຈັນສຸດາຢືນຢູ່ນີ້ ກໍເປັນທາງຮ້ານຫັດຖະກຳຮຸ່ງຈະເລີນນັ້ນເອງເນາະ ຕັ້ງຢູ່ທີ່ທາງບ້ານອາກາດ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຖືວ່າໄປເລືອກໄດ້ ເພິ່ນກໍຈະມີຮ້ານ ແລະ ເພິ່ນກໍມາວາງສະແດງແບບນີ້ ເພື່ອວ່າທຸກທ່ານທີ່ມາທ່ຽວຊົມພາຍໃນງານໄດ້ເລືອກເຫັນສົນໃຈ ຈັ່ງຊີ້ກໍຕິດຕໍ່ຫາເພິ່ນໄດ້. ຮູ້ສຶກວ່າງົດງາມເຫຼືອເກີນເນາະ ບໍ່ວ່າຈະເປັນນີ້ເລີຍ ຮູບປັ້ນນີ້ທາງດ້ານລະຂ້າງຂວາມືຊ້າຍມືຂອງຂ້ານ້ອຍງົດງາມຫຼາຍ. ແຕ່ວ່າຕອນນີ້ຊິຂໍອະນຸຍາດເລືອກຊົມອີກຕື່ມກ່ອນເນາະ. ສະບາຍດີ, ຂ້າພະເຈົ້າຊື່ ບຸນເພັງ ເພັງສີສະຫວັດ, ຫົວໜ້າຫ້ອງການສະມາຄົມເຟີນີເຈີລາວ. ງານນີ້ແມ່ນງານຜະລິດຕະພັນເຟີນີເຈີໄມ້ລາວ. ຄວາມເປັນມາແມ່ນສະມາຄົມເຟີນີເຈີລາວເຮົານີ້ ໄດ້ມີການຈັດງານຂອງສະມາຄົມຂຶ້ນ ແມ່ນປີໜຶ່ງມີສາມຄັ້ງ, ມັນມີສາມງານນະ. ງານຄັ້ງນີ້ແມ່ນເປັນຄັ້ງທີສີ່ຂອງງານໂຕນີ້ເນາະ. ແລ້ວກະຍ້ອນວ່າວິໄສທັດທີ່ກວ້າງໄກຫັ້ນແຫຼະ ຂອງຄະນະປະທານສະມາຄົມຊຸດທີສາມ ເພິ່ນຢາກພັດທະນາ ແລະ ຢາກໃຫ້ວາງສະແດງນີ້ມັນອອກກວ້າງຂວາງຫັ້ນນະ ແບບວ່າຫຍັງ ແບບຢາກໃຫ້ມັນກວ້າງຂວາງ ຢາກໃຫ້ມີຫຼາຍຂຶ້ນ ເພິ່ນກໍໄດ້ເຮັດຂຶ້ນປີໜຶ່ງສາມເທື່ອເນາະ. ຈຸດປະສົງຂອງງານກໍແມ່ນເພື່ອເປັນການຈັດຕັ້ງ ແລະ ຜັນຂະຫຍາຍຕາມເນື້ອໃນຈິດໃຈຂອງຂັ້ນເທິງວາງອອກໃຫ້ປາກົດຜົນເປັນຈິງ ແລ້ວກໍເພື່ອຜັນຂະຫຍາຍເນື້ອໃນແຈ້ງການ 15 ນຍ ໃຫ້ປາກົດຜົນຈິງເນາະ ແລະ ເພື່ອເປັນການຕ້ອນຮັບປີທ່ອງທ່ຽວລາວ 2018 ເນາະ ແລະ ເພື່ອເປັນການອະນຸລັກການນຳໃຊ້ໄມ້ໃຫ້ເກີດປະໂຫຍດສູງສຸດ ແລະ ມີໄມ້ໄວ້ໃຊ້ຢ່າງຍືນຍົງ ໂດຍການປຸງແຕ່ງໃຫ້ເປັນຜະລິດຕະພັນສຳເລັດຮູບຈາກໄມ້ຫວາຍ ແລະ ໄມ້ປອງ ໃຫ້ມີຫຼາກຫຼາຍຜະລິດຕະພັນຕາມທີ່ສັງຄົມປັດຈຸບັນຕ້ອງການ ແລະ ເປັນທີ່ນິຍົມກັນຢູ່ ໂດຍການນຳໃຊ້ເຕັກໂນໂລຊີທັນສະໄໝ ແລະ ທັງເປັນການສ້າງມູນຄ່າເພີ່ມໃຫ້ກັບຜະລິດຕະພັນໄມ້ລາວ ໃຫ້ກາຍເປັນສິນຄ້າທີ່ມີຄຸນນະພາບ ແລະ ລາຄາສູງ ຕົງກັບຄວາມຕ້ອງການຂອງລູກຄ້າ ແລະ ຕະຫຼາດ ເຮັດໃຫ້ສາມາດສົ່ງອອກໄປຕ່າງປະເທດໄດ້, ຍັງເປັນການສ້າງວຽກເຮັດງານທຳໃຫ້ແກ່ປະຊາຊົນບັນດາເຜົ່າ, ຕ້ານໄພວ່າງງານ ແລະ ຊ່ວຍໃຫ້ຫຼຸດພົ້ນຈາກຄວາມທຸກຍາກຕື່ມໃນອະນາຄົດ ແລະ ກໍເພື່ອສົ່ງເສີມການປູກທົດແທນໄມ້ທຳຊາດ ແລະ ການພັດທະນາເປັນສີຂຽວ ແລະ ກໍເພື່ອໃຫ້ສັງຄົມຮັບຮູ້ຜະລິດຕະພັນໄມ້ລາວໃຫ້ຫຼາຍຂຶ້ນ ແລະ ກວ້າງຂວາງໄປເລື້ອຍໆ ແລະ ເພື່ອສົ່ງເສີມ ແລະ ສ້າງຄວາມເຂັ້ມແຂງໃຫ້ກັບສີໄມ້ລາຍມືຂອງຄົນລາວເຮົາ ແລະ ຫົວໜ່ວຍທຸລະກິດເຟີນີເຈີລາວ ໃຫ້ຂະຫຍາຍໂຕ ແລະ ສາມາດເຂົ້າສູ່ຕະຫຼາດພາກພື້ນ ແລະ ສາກົນໃນອະນາຄົດຂ້າງໜ້າ. ໝາຍວ່າມາໃນຂອບເຂດທົ່ວປະເທດນີ້ມີທັງໝົດເກົ້າແຂວງເນາະ, ຈາກຕ່າງແຂວງມີຢູ່ປະມານ 16 ຫົວໜ່ວຍທຸລະກິດເນາະ, ຈາກນະຄອນຫຼວງທັງໝົດມັນເປັນ 59 ຫົວໜ່ວຍ, ແຕ່ມາຈາກຕ່າງແຂວງ 16 ຫົວໜ່ວຍ. ກະຂໍເຊີນຊວນຜູ້ທີ່ວ່າສົນໃຈຢາກໄດ້ຜະລິດຕະພັນ ແບບວ່າເປັນໄມ້ຂອງປະເທດລາວເນາະ, ເປັນໄມ້ທີ່ມີຄຸນຄ່າລາຄາສູງຫັ້ນນະ, ຜູ້ໃດຢາກຊື້ຢາກອັນນັ້ນ ເຊີນຊວນມາຊື້ໃນງານເຮົານີ້. ແລ້ວກະຄັ້ງຕໍ່ໄປຊິຈັດຂຶ້ນອີກແມ່ນວັນທີ 24 ເດືອນ 3 ຫາວັນທີ 1 ເດືອນ 4 2018 ແລ້ວກະຢູ່ໄອເຕັກຄືເກົ່າແຫຼະ. ແລ້ວຄັ້ງທີສາມຫັ້ນຈະແມ່ນຢູ່ວັນທີ 7 ຫາທີ 15 ເດືອນ 7 2018 ອີກ. ແປວ່າປີໜຶ່ງເຮົາຈັດສາມຄັ້ງເດ້. ເຊີນຊວນໃຫ້ເພິ່ນ ຢູ່ນີ້ ຢູ່ສູນການຄ້າລາວໄອເຕັກນີ້ແຫຼະ. ແລະ ດັ່ງທີ່ຈັນສຸດາຢືນຢູ່ນີ້ ທາງດ້ານຂ້າງກໍຈະອ້ອມຮອບໄປດ້ວຍເຟີນີເຈີໄມ້ທີ່ງົດງາມ. ຫຼັງຈາກທີ່ພາໄປຊົມການແກະສະຫຼັກລວດລາຍຈາກໄມ້ລາວທີ່ງົດງາມແລ້ວເນາະ, ກໍຈະມີທັງເປັນປະເພດຕູ້ເຄື່ອງເຟີນີເຈີ, ຕູ້ແວ່ນຕ່າງໆເນາະ, ຕຽງ, ໂຕະ, ທີ່ນອນບໍ ແບບນີ້, ພ້ອມທັງຕູ້ນີ້ເລີຍ ອາດຈະເປັນວາງເຄື່ອງກິນດື່ມບໍ, ອາດຈະເປັນໄມ້ດູ່ ລາຄາບໍ່ແພງຫຼາຍເນາະ, 23 ລ້ານກີບ ແຕ່ເອົາໄປບໍ່ໄດ້ວ່າຊັ້ນເນາະ, ເພາະວ່າມັນງົດງາມ ກໍແລ້ວແຕ່ຜູ້ມັກ. ບາງຄົນເພິ່ນມັກ ເພິ່ນກະຈະເລືອກໄປໃຊ້ປະດັບໃນເຮືອນເນາະ. ອັນນີ້ກໍເປັນຂອງທີ່ລະນຶກບໍ, ເທື່ອວ່າໃຜຢາກໄດ້ໄປ ຟັງສຽງເນາະ, ຄ້າຍໆຄືກົບຄືຂຽດຮ້ອງ. ອັນນີ້ເພິ່ນເອີ້ນວ່າຈະເປັນໂຕກົບນ້ອຍ ເອີ້ນເງິນເອີ້ນຄຳ ເອີ້ນໂຊກເອີ້ນລາບເຂົ້າເຮືອນເນາະ. ງົດງາມເຫຼືອເກີນເນາະ. ງົດງາມໄປດ້ວຍເຄື່ອງເຟີນີເຈີໄມ້ທີ່ເປັນສີມືຂອງພໍ່ແມ່ພີ່ນ້ອງຊາວລາວ ໃນການອອກແບບແກະສະຫຼັກລວດລາຍແບບປານີດ ແລ້ວກໍບັນຈົງ. ນີ້ເລີຍກໍຈະເປັນທັງຕູ້ບໍ ແລ້ວກໍທັງເຄື່ອງປະດັບ ແລ້ວແຕ່ເນາະ ມັກແບບໃດສັ່ງຕາມເພິ່ນໄດ້. ອັນນີ້ກໍເປັນຈາກຮ້ານທາງແຈັກເຟີນີເຈີນັ້ນເອງເນາະ, ຮ້ານຂອງເພິ່ນກໍຢູ່ທີ່ທາງບ້ານໜອງປີງນັ້ນເອງເນາະ, ສາມາດໄປເລືອກຊື້ເລືອກຫາໄດ້. ນີ້ກໍງົດງາມຫຼາຍ. ານຈັດງານວາງສະແດງເຟີນີເຈີໄມ້ໃນຄັ້ງນີ້ ແມ່ນຖ່າຍທອດໃຫ້ເຫັນເຖິງສີໄມ້ລາຍມືອັນລະອຽດອ່ອນ ຢ່າງປານີດ ແລະ ບັນຈົງ ໃນການຂວັດແກະສະຫຼັກອອກແບບລວດລາຍຕ່າງໆຢ່າງງົດງາມ ແລະ ຍັງຖ່າຍທອດໃຫ້ເຫັນເຖິງຄວາມຮູ້ຄວາມສາມາດ ອັນເປັນສີມືຂອງພໍ່ແມ່ພີ່ນ້ອງລາວ ທີ່ບໍ່ແພ້ຊາດໃດໃນໂລກນີ້ ແລະ ຍັງເປັນການສ້າງວິຊາອາຊີບ ຫຼື ສ້າງວຽກເຮັດງານທຳໃຫ້ແກ່ພີ່ນ້ອງລາວເຮົາອີກດ້ວຍ, ທີ່ເປັນການສົ່ງເສີມການທຳມາຫາກິນລ້ຽງຊີບ ແລະ ສົ່ງເສີມເສດຖະກິດລາວໃຫ້ດີຂຶ້ນຍິ່ງຂຶ້ນໄປ. ເຈົ້າ ເນາະ ງົດງາມເຫຼືອເກີນ ສຳລັບງານວາງສະແດງຜະລິດຕະພັນໄມ້ລາວເຟີນີເຈີ ປະຈຳປີ 2018 ທີ່ສູນການຄ້າລາວໄອເຕັກນັ້ນເອງເນາະ, ກໍຈະໄດ້ເຫັນຫຼາຍໆຫ້າງງານທີ່ວ່າເພິ່ນມາວາງສະແດງສິລະປະລວດລາຍໄມ້ງົດງາມເຫຼືອເກີນ ແລະ ດັ່ງທີ່ຈັນສຸດານັ່ງຢູ່ນີ້ ຄິດວ່າຈະເອົາຈັກຊຸດເນາະ ໄປວາງໄວ້ຢູ່ທີ່ບ້ານວ່າຊັ້ນ, ແຕ່ອາດຈະເປັນຄວາມຄິດຊື່ໆກໍວ່າໄດ້ ເພາະວ່າຊຸດນີ້ທີ່ນັ່ງຢູ່ນີ້ກໍປະມານ 20,000 ໂດລາສະຫະລັດນັ້ນເອງເນາະ. ທ່ານໃດທີ່ມັກກໍມາເລືອກຊົມເລືອກຊື້ໄດ້, ແຕ່ວ່າໜ້າເສຍດາຍ ມາຮອດນີ້ເວລາຂອງທາງລາຍການກໍໃກ້ຈະໝົດລົງແລ້ວ. ກໍຂໍຂອບໃຈທ່ານຜູ້ຊົມທຸກໆທ່ານທີ່ກຽດຕິດຕາມຮັບເບິ່ງຮັບຊົມຕັ້ງແຕ່ຕົ້ນຈົນຈົບນັ້ນເອງເນາະ. ຂໍຂອບໃຈພໍ່ແມ່ພີ່ນ້ອງຊາວລາວທີ່ຢູ່ທາງສະຫະລັດອາເມລິກາ, ແຄນາດາ ແລະ ທົ່ວທຸກມຸມໂລກ ທີ່ຮ່ວມສະໝັກມາເປັນຄອບຄົວດຽວກັນກັບທາງບໍລິສັດມາລິມາ. ຂໍຂອບໃຈນ້ຳໃຈຂອງທ່ານຫຼາຍໆ. ຂໍຂອບໃຈບໍລິສັດມາລິມາທີ່ເພິ່ນຄອຍສະໜັບສະໜູນຊັບພອດທຸກສິ່ງຢ່າງເອື້ອອຳນວຍທາງຊ່ອງໂອ້ເມືອງລາວຂອງພວກເຮົາ. ແຕ່ມາຮອດຕອນນີ້ ຈັນສຸດາ ພ້ອມດ້ວຍທີມງານລາຍການໂອ້ເມືອງລາວ ຈະໄດ້ຂໍລາທ່ານຜູ້ຊົມໄປກ່ອນ. ອວຍພອນທຸກທ່ານເດີ ຈົ່ງພົບແຕ່ຄວາມສຸກຄວາມຈະເລີນ. ພົບກັນໃໝ່ໃນໂອກາດໜ້າ. ສະບາຍດີ.